ໂອເຄ ກະສະບາຍດີທຸກຄົນເຊັ່ນເຄີຍເນາະ. ມື້ນີ້ກະຊິມາສອນວິທີການສະໝັກກະເປົາໂທເຄັນພີໂພດາວເນາະ ໂຕນີ້ເນາະ ເຊິ່ງເປັນເວັບໄຊມາໃໝ່ເນາະ. ເຊິ່ງໂຕນີ້ເນາະ ເຮົາຊິໄດ້ລົງທຶນຢູ່ປະມານ 15 ຫຼຽນເນາະ ແລ້ວກະໄລ່ທັງ BNB ພ້ອມເນາະ. ໂຕນີ້ກະຄືໃຫ້ທຸກຄົນເນາະ ເຂົ້າມາທີ່ແອັບ Play Store ເນາະ ແລ້ວກະເຂົ້າມາໂຫຼດກະເປົາໂຕນີ້ເນາະ ໂທເຄັນພີໂພດາວນີ້ເນາະ ໂຕນີ້ເນາະ ແອັບໂຕນີ້ເນາະ. ຫຼັງຈາກນັ້ນເຮົາໂຫຼດມາແລ້ວ ເຮົາຕິດຕັ້ງລຽບຮ້ອຍແລ້ວເນາະ ຄືໃຫ້ເຮົາເຂົ້າໄປແລ້ວເນາະ ແຕະທີ່ແອັບນີ້ເຂົ້າໄປເນາະ. ຫຼັງຈາກເຂົ້າມາສູ່ໜ້ານີ້ເນາະ ຄືໂຕນີ້ຈະເປັນຂ້ອຍສະໝັກແລ້ວເນາະ ຄືໃຜທີ່ຍັງບໍ່ສະໝັກເນາະ ກະສາມາດສະໝັກໄດ້ເນາະ. ວິທີສະໝັກກະງ່າຍໆເນາະ ຄືແຕະຢູ່ສາມຂີດໂຕນີ້ເນາະ ຫຼັງຈາກນັ້ນກະມາແຕະຢູ່ຮູບບວກເນາະ ແລ້ວກະສ້າງກະເປົາສະຕາງເນາະ. ແລ້ວນັ້ນກະມີແຕ່ວ່າໃສ່ແບບປ້ອນໆຕາມທີ່ມັນບອກເລີຍເນາະ. ຄືໂຕນີ້ເນາະ ຫຼັງຈາກເຮົາເຂົ້າມາໜ້ານີ້ແລ້ວເນາະ ໃຫ້ເຮົາສາມາດນີ້ມາເພີ່ມອັນ BNB ແລ້ວກະພີໂພດາວ ແລ້ວກະ USDT ເນາະ ໂຕນີ້ເນາະ. ໃຫ້ແຕະຕົງທີ່ຮູບການຄົ້ນຫາເນາະ ຫຼືວ່າຮູບບວກກະໄດ້ເນາະ. ຫຼັງຈາກເຮົາສະໝັກແລ້ວແລ້ວເນາະ ໃຫ້ຜູ້ໜຶ່ງເນາະ ຫຼືວ່າໃຫ້ຜູ້ໃດກະໄດ້ເນາະ ທີ່ເຂົາຈະເຕີມໃຫ້ເງິນໃຫ້ເຮົາເນາະ ເປັນ USDT ເນາະ. ອັນຖ້າໄລ່ເປັນເງິນກີບກະຕົກຢູ່ 300,000 ເນາະ. ໃຫ້ເຮົາໄປຕົງທີ່ໄດ້ຮັບນີ້ເນາະ. ຫຼັງຈາກນັ້ນກະໃຫ້ທຸກຄົນມາຄັດລອກໂຕນີ້ເນາະ ສົ່ງໃຫ້ກັບເຂົາເຈົ້າທີ່ອັນເຂົາຈະເຕີມໃຫ້ເຮົາເນາະ. ຫຼັງຈາກເຕີມແລ້ວແລ້ວເນາະ ໃຫ້ເຮົາມາກົດຕົງນີ້ເນາະ ຄົ້ນພົບນີ້ເນາະ ກົດເຂົ້າໄປເລີຍເນາະ. ຫຼັງຈາກນັ້ນກະໃຫ້ທຸກຄົນມາປ້ອນລິງໂຕນີ້ເນາະ ດຽວຂ້ອຍຊິເອົາລິງໂຕນີ້ໄວ້ໃຕ້ຄລິບເນາະ ອັນພີໂພດາວນີ້ເນາະ. ຫຼັງຈາກເຮົາກົດເຂົ້າໄປເນາະ ມາສູ່ໜ້ານີ້ແລ້ວເນາະ. ອັນນີ້ມັນຈະເປັນອັນທີ່ຢູ່ຂອງອັນເຄືອຂ່າຍທັງໝົດເນາະ ໂຕນີ້ເນາະ ຈະບໍ່ແມ່ນຂອງເຮົາເນາະ. ຫຼັງຈາກນັ້ນໃຫ້ເຮົາໄປຕົງທີ່ບ່ອນອັນສາມຂີດຕົງນີ້ເນາະ ຕົງຄືມີໜ່ວຍໂລກນີ້ເນາະ ແຕະເຂົ້າໄປເລີຍເນາະ. ໃຫ້ມາເລືອກຕົງທີ່ລາຍໄດ້ທີມນີ້ເນາະ. ສ່ວນໃຜທີ່ຫາສະໝັກໃໝ່ໆເນາະ ໃຫ້ແຕະຕົງທີ່ມີສ່ວນຊ່ວຍນີ້ເນາະ. ຫຼັງຈາກແຕະໜ້ານີ້ແລ້ວເນາະ ໃຫ້ທຸກຄົນມາສັງເກດເບິ່ງເງິນເນາະ ວ່າເງິນມັນເຂົ້າແລ້ວບໍ່ ແລ້ວກະຄ່າແກັສແລ້ວເນາະ. ຫຼັງຈາກນັ້ນໃຫ້ທຸກຄົນມາແຕະໂຕນີ້ເນາະ ຄືໂຕນີ້ຂ້ອຍສະໝັກແລ້ວເນາະ ມັນຈະບໍ່ໄດ້ເນາະ. ແລ້ວກະມາແຕະໂຕນີ້ເນາະ ຄືໂຕນີ້ນີ້ຂ້ອຍສະໝັກເນາະ ມັນຈະບໍ່ໄດ້ ຂ້ອຍເຄີຍສະໝັກແລ້ວເນາະ. ມີແຕ່ວ່າໃຜທີ່ສະໝັກໃໝ່ໆເນາະ ໃຫ້ແຕະໂຕນີ້. ຫຼັງຈາກນັ້ນກະເອົາອັນລິງ ດຽວຂ້ອຍຊິຖິ້ມລິງຢູ່ໃຕ້ຄລິບເນາະ ໃຫ້ທຸກຄົນສາມາດຄັດລອກ ແລ້ວກະໄປໃຊ້ເອງໄດ້ເນາະ. ຄືຂ້ອຍເນາະ ຂ້ອຍສະໝັກແລ້ວເນາະ ແລ້ວກະຂ້ອຍກະມາແຕະຕົງລາຍໄດ້ທີມເນາະ. ຫຼັງຈາກເຂົ້າມາໜ້ານີ້ເນາະ ໂຕນີ້ຈະເປັນລາຍໄດ້ຄົງທີ່ເນາະ. ລາຍໄດ້ຄົງທີ່ນີ້ກະຄືແບບວ່າເຮົາບໍ່ສາມາດ ບໍ່ສ້າງທີມ ມັນກະຈະໄດ້ເງິນໂດຍອັດຕະໂນມັດເນາະ ໂຕນີ້ເນາະ ມັນຈະປັນຜົນໃຫ້ເຮົາຢູ່ນີ້. ສ່ວນອັນໂຕນີ້ເນາະ ໂຕທີສອງນີ້ເນາະ ຈະເປັນອັນເງິນແບບວ່າເຮົາເປີດຄົບສາມບັນຊີເນາະ. ຫຼັງຈາກນັ້ນມັນຈະມີອັນເຂົາເຈົ້າແນະນຳຜູ້ຕໍ່ເນາະ ເຮົາຈະໄດ້ເປີເຊັນມາຕົງນີ້ເນາະ. ສ່ວນທີສາມນີ້ເນາະ ເປັນລາຍໄດ້ທີມຂອງອັນຄົນທີ່ເຂົາເຈົ້າສະໝັກເນາະ ມັນຈະມາກໍ່ຢູ່ນີ້ເນາະ. ທີສີ່ຈະເປັນລາຍໄດ້ທີມລາງວັນໃຫຍ່ເນາະ ໂຕນີ້ເນາະ. ຄືຖ້າເຮົາເຮັດຕາມຂັ້ນຕອນເຂົາຄົບໝົດເນາະ ເຮົາສາມາດໄດ້ທຸກຊ່ອງທາງເລີຍເນາະ. ໂຕນີ້ບອກວ່າເລີຍ ໄດ້ດີເນາະ ລາຍໄດ້ດີເນາະ. ໂຕນີ້ຂ້ອຍກະຫາກະຫຼິ້ນເນາະ ແຕ່ວ່າກະໄດ້ດີຢູ່ ໄດ້ລະມື້ 20 ພີໂພເນາະ 20 ຫຼຽນພີໂພເນາະ ໂຕນີ້ເນາະ. ຖ້າຕີເປັນ USDT ກະປະມານ 0.8 ເນາະ ເກືອບ 1 ຫຼຽນເນາະ ເກືອບມື້ 1 ຫຼຽນ ລົງທຶນແຕ່ 300,000 ເນາະ ໂຕນີ້ເນາະ. ກະມີແຕ່ສ່ຳນີ້ເນາະ ກະຄືເວລາຊິໂອນເນາະ ໃຫ້ທຸກຄົນສາມາດເຂົ້າໄປຕົງທີ່ໂອນໂຕນີ້ເນາະ ແລ້ວກະໄປຕົງທີ່ໂອນເນາະ ສາມາດເອົາກະເປົາຄົນທີ່ເຮົາຊິໂອນໄປໃຫ້ເຂົາເຈົ້າຫັ້ນເນາະ ແລ້ວກະປ້ອນຈຳນວນເງິນ ແລ້ວກະໂຕນີ້ຈະເປັນຄ່າແກັສເນາະ ໂຕ BNB ນີ້ເນາະ ເຮົາໂອນນີ້ເນາະ ມັນເສຍຢູ່ 0.155 ເນາະ ແລ້ວເຮົາກະສາມາດກົດຢືນຢັນໄດ້ເນາະ ໂຕນີ້ເນາະ. ງ່າຍໆເນາະ ວິທີໂອນກະງ່າຍໆເນາະ ວິທີຖອນກະງ່າຍໆເນາະ. ສ່ວນໃຜທີ່ຢາກສ້າງກະເປົາເນາະ ສາມາດເຂົ້າຕົງນີ້ເນາະ ສາມຂີດໂຕນີ້ເນາະ ເຂົ້າໄປແບບວ່າຢາກເພີ່ມກະເປົາເນາະ ຄືໂຕນີ້ຂ້ອຍເພີ່ມເຮັດສອງກະເປົາແລ້ວເນາະ ທັງໝົດກະສາມກະເປົາ ທັງກະເປົາຫຼັກເນາະ ແຕະຮູບບວກເລີຍເນາະ. ຈາກນັ້ນກະສາມາດແຕະສ້າງກະເປົາສະຕາງເນາະ ໂຕນີ້ເນາະ. ຫຼັງຈາກເຂົ້າໃນນີ້ເນາະ ໃຫ້ເຮົາສາມາດແຕະບ່ອນສ້າງກະເປົາເລີຍເນາະ. ຈາກນັ້ນກະຕັ້ງຊື່ເນາະ ສົມມຸດຂ້ອຍຈະຕັ້ງຊື່ອີກເນາະ ຕັ້ງແນວນີ້ ແລ້ວກະໂຕນີ້ຈະເປັນລະຫັດເນາະ ຄືເຮົາໃສ່ລະຫັດເນາະ ສົມມຸດຂ້ອຍຈະໃສ່ເນາະ. ໃສ່ລະຫັດກະໄດ້ເນາະ ຂໍແຕ່ວ່າໃຫ້ຈື່ເນາະ ລະຫັດໂຕນີ້. ຈາກນັ້ນ ຄືໂຕນີ້ລະຫັດມັນໜ້ອຍເນາະ ຂ້ອຍຊິເພີ່ມໄປເນາະ ບອກວ່າລະຫັດໜ້ອຍເກີນໄປເນາະ. ຫຼັງຈາກມາສູ່ໜ້ານີ້ແລ້ວ ກໍໃຫ້ທຸກຄົນແຕະຄຳວ່າເຂົ້າໃຈເລີຍເນາະ. ຫຼັງຈາກນັ້ນໂຕນີ້ກໍແຕະຕິກເລີຍເນາະ ສາມໝາຍຕິກ ແລ້ວກໍຂັ້ນຕອນຕໍ່ໄປເລີຍ. ຫຼັງຈາກມາຮອດໜ້ານີ້ ມັນຈະບໍ່ໃຫ້ເຮົາເຫັນເນາະ ຄືໂຕນີ້ເນາະ. ຂ້ອຍສາມາດ ແບບວ່າມັນຈະເປັນຂໍ້ມູນເຮົາເນາະ ຄົນອື່ນຈະບໍ່ສາມາດເຫັນໄດ້ເນາະ. ດຽວຂ້ອຍຊິຂໍຂ້າມເນາະ ຄລິບບ່ອນນີ້ເນາະ ຂ້ອຍຊິຂໍຂ້າມໄປບ່ອນທີ່ຂ້ອຍຕັ້ງແລ້ວແລ້ວເນາະ. ໂອເຄເນາະ ຫຼັງຈາກເຮົາປ້ອນ 12 ວາລີຄົບ ໃຫ້ເຮົາຢືນຢັນເລີຍເນາະ. ຢືນຢັນມັນກໍຈະເປັນເຂົ້າມາໜ້ານີ້ເລີຍເນາະ ແລ້ວກໍເຮົາກໍສາມາດໄປເພີ່ມໂຕ USDT ກັບ People DAO ເນາະ ໂຕນີ້ເນາະ. ຫຼັງຈາກເພີ່ມມາປຸບ ກໍມີແຕ່ວ່າເຕີມເຮັດຄືເກົ່າເລີຍເນາະ ໂຕນີ້ເນາະ. ຄືເຮົາຢາກເຂົ້າໄປກະເປົາຫຼັກຂອງເຮົາເນາະ ກໍໄປທີ່ສາມຂີດຄືເກົ່າເນາະ. ຄືໂຕນີ້ຈະເປັນກະເປົາຂ້ອຍສ້າງໃໝ່ເນາະ ອັນນີ້ກະເປົາຫຼັກຂອງຂ້ອຍເນາະ ແລ້ວຂ້ອຍກະແຕະເຂົ້າໄປ ມັນກະເດ້ງເຂົ້າມາກະເປົາຫຼັກເລີຍເນາະ. ງ່າຍໆເນາະ ໂຕນີ້ເນາະ ສ້າງລາຍໄດ້ກັບແອັບ People DAO ເນາະ.